ສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທ ຫຼືວ່າທາງຝັ່ງລາວ ຜູ້ໜ້າຮັກທຸກຄົນເນາະ. ມື້ນີ້ມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຢູທູບສຸກທີ່ບ້ານເຮົາ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານຊົນນະບົດອີກເທື່ອໜຶ່ງເນາະ ຂອງແຂວງຜົ້ງສາລີເນາະພີ່ນ້ອງເນາະ. ອັນຊື່ວ່າໝູ່ບ້ານອົມຟລຸກ ເມືອງຂວາເນາະພີ່ນ້ອງເນາະ ເມືອງຂວາ ແຂວງຜົ້ງສາລີ. ໄປເບິ່ງວິຖີຊີວິດ ເຮືອນຊານບ້ານຊ່ອງຂອງບັນດາປະຊາຊົນເນາະ. ໄປເບິ່ງນຳກັນເລີຍພີ່ນ້ອງ. ບັນຍາກາດນະພູດອຍມິດງຽບເນາະພີ່ນ້ອງເນາະ. ຕອນຫົວແລງຊະນີ້ກະມິດງຽບ ໃສ່ກຸນແຈໝົດທຸກຫຼັງຄາເຮືອນເລີຍ. ປົກກະຕິເຂົາເຈົ້າໜ້າຈະຢູ່ເຮືອນ ແຕ່ວ່າຊ່ວງນີ້ແມ່ນຊ່ວງແລງ ຜູ້ຊາຍເຂົາເຈົ້າໄປອອກໄປລ່າສັດເນາະພີ່ນ້ອງເນາະ. ເຂົາເຈົ້າຈະໃສ່ກຸນແຈເຮືອນ ຈະມີແຕ່ເດັກນ້ອຍ ແລ້ວກະແມ່ຍ່າແມ່ຍິງຢູ່ເນາະ. ຜູ້ຊາຍນີ້ອອກໄປຫາກິນ. ບັນຍາກາດກໍຈະປະມານນີ້ ບາງຄອບຄົວກໍຢູ່ຜູ້ຍິງ ແຕ່ສ່ວນຫຼາຍນີ້ຈະຢູ່ແຕ່ຜູ້ຍິງເນາະ ສ່ວນໜ້ອຍນີ້ຈະຢູ່ຜູ້ຊາຍເນາະ. ມັນຂຶ້ນມາເທິງເນາະພີ່ນ້ອງເນາະ ຂຶ້ນມາເທິງ ເທິງພຸ້ນ ຮອດຫົວພູເທິງພຸ້ນ ເຂົາເຈົ້າຕັ້ງຫ່າງກັນ ແຕ່ວ່າກະແຈກກະຈາຍກັນຂຶ້ນຕາມປ່າພູພຸ້ນເນາະ ກໍຈະຍ່າງຂຶ້ນມາເທິງເລີຍເນາະ. ມັນເປັນໝູ່ບ້ານຂອງຊົນເຜົ່າກະມູເນາະພີ່ນ້ອງ ບໍ່ມີໄຟຟ້າ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ບໍ່ມີຈັກຢ່າງເລີຍ. ເຂົາເຈົ້າກໍຍັງພາກັນຢູ່ເນາະ. ອັນອາຊີບຫຼັກຂອງເຂົາເຈົ້າຫັ້ນແມ່ນເຮັດໄຮ່ເນາະພີ່ນ້ອງເນາະ ເຮັດໄຮ່ແລ້ວກໍລ້ຽງສັດ. ປົກກະຕິເຂົາເຈົ້າໃຊ້ໂຊລາເຊວເນາະ ອັນນີ້ແມ່ນແສງອາທິດ ຫຼືວ່າໄຟຟ້າແສງອາທິດເນາະ. ໄປເບິ່ງບັນຍາກາດ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ ເຂົາເຈົ້າຈະຕັ້ງຄືກັນໝົດເນາະພີ່ນ້ອງເນາະ. ມັນຍັງເປັນພູດອຍນີ້ແຫຼະ ມັນຫ່າງໄກສອກຫຼີກຫຼາຍ ເຂົາເຈົ້າຕັ້ງ ຖືວ່າຜູ້ໃດມີເຮືອນກໍ່ ເຮືອນຄອນກຣີດນີ້ຖືວ່າຫຼູຫຼາສຸດເນາະ. ແຕ່ວ່າບາງຄົນມີເຮືອນໄມ້ນີ້ກະໂອເຄຢູ່ພີ່ນ້ອງເນາະ. ແມ່ນແຕ່ໄມ້ບັກຫຼາຍໆ ເຂົາເຈົ້າກອງໄວ້ກຽມຕັ້ງເຮືອນ. ເຮືອນແບບເກົ່າເນາະພີ່ນ້ອງເນາະ ແບບເກົ່າແບບເດີມ ຫາເບິ່ງໄດ້ຍາກເຮືອນແບບນີ້. ເປັນແບບປະຖົມບູຮານມາແຕ່ກີ້ພຸ້ນເນາະ. ຄັນຖ້າບໍ່ມີວຽກຈຳເປັນເດ້ ຜູ້ຊາຍເຂົາເຈົ້າຈະບໍ່ຢູ່ເນາະພີ່ນ້ອງ. ອັນນີ້ແມ່ນຫົວໜ້າຄອບຄົວເຂົາເຈົ້າຈຳເປັນ ເຂົາເຈົ້າລົບ ອັນ ຕີພ້າຕີມີດ ກຽມໄປເຮັດໄຮ່ເນາະ ກຽມໄປເລົາໄຮ່ເນາະ. ໝູ່ບ້ານສ່ວນຫຼາຍຈະເປັນເຮືອນແບບນີ້ໝົດເນາະພີ່ນ້ອງເນາະ. ເຂົາເຈົ້າມັກຕັ້ງເຮືອນແບບນີ້. ເຮືອນແບບນີ້ໝົດ. ເກືອບວ່າທຸກຫຼັງຄາເຮືອນເລີຍ ເຂົາເຈົ້າຕັ້ງເຮືອນແບບນີ້ໝົດເລີຍ. ຂົາເຈົ້າເປີດວິທະຍຸເນາະພີ່ນ້ອງເນາະ ວິທະຍຸນັ້ນຟັງເພງໄທອີກເນາະ ເຂົາເຈົ້າມັກຟັງເພງໄທ ເຂົາເຈົ້ານິຍົມເພງໄທເນາະ ໄພ ພົງສະຖອນເນາະ ມັກຟັງແຮງ. ຕາເວັນກຳລັງຈະລັບພູເນາະພີ່ນ້ອງເນາະ ເຫຼື້ອມຕາຄັກ ໝູ່ບ້ານເຂົາເຈົ້າກະຢູ່ພູແດ່ເຫຼື້ອມຕາ. ບາດໜຶ່ງຊິຮອດບ່ອນສູງແລ້ວ ຊິຢູ່ບ່ອນສູງຫັ້ນເກັບວິວອັນຢູ່ພູໃຫ້ເບິ່ງເນາະພີ່ນ້ອງເນາະ. ອັນນີ້ແມ່ນບ່ອນອາບນ້ຳເຂົາ. ບໍ່ແມ່ນຕ່າງບ້ານເນາະ ເຂົາເຈົ້າຕັ້ງມັກເຮືອນແບບນີ້ເນາະ ເຂົາເຈົ້າບໍ່ມັກເຮືອນເຮັດສູງ. ເຂົາເຈົ້າຕັ້ງຫ່າງກັນ ໄດ້ດິນກວ້າງໆເນາະ. ສະດວກສະບາຍເຂົາເຈົ້າ ຂະໜາດຢູ່ພູດອຍເຂົາເຈົ້າໃຊ້ນ້ຳບັກສະດວກສະດວກພີ່ນ້ອງ. ເກືອບວ່າທຸກຫຼັງຄາເຮືອນເຂົາເຈົ້າເປີດແຕ່ເພງໄທເນາະ ເຂົາເຈົ້າມັກແຮງອັນເພງໄທ ອັນໄພ ພົງສະຖອນ. ຈະໃຫ້ເບິ່ງວິວເນາະພີ່ນ້ອງ ວິວຂອງໝູ່ບ້ານ. ວິວບັກງາມໝົດເລີຍ ແຕ່ວ່າກ້ອງເຮົາຊູມບໍ່ໄດ້ເນາະ. ເຂົາເຈົ້າກໍແຈກກະຈາຍກັນເນາະ ຕັ້ງແຕ່ເຂົາເຈົ້າຕັ້ງເຮືອນ ຕັ້ງແຕ່ຫົວພູຕອນນັ້ນເນາະພີ່ນ້ອງ. ບັດນັ້ນກໍແມ່ນລົງມາ ລົງມາ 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 ລົງໄປ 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 ຮອດລຸ່ມພຸ້ນ ພຸ້ນ ຮອດລຸ່ມພຸ້ນ. ໂອ້ຍ ກໍຍັງມີເນາະ ເຂົາເຈົ້າມັກຕັ້ງແບບນີ້ເນາະ. ກໍຂໍຈົບຄລິບນີ້ເທົ່ານີ້ເນາະພີ່ນ້ອງເນາະ. ຢ່າລືມກົດຕິດຕາມ ກົດໄລໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈຫຼາຍໆ ຂອບໃຈ ຂອບໃຈ.